ຊອກຫາບ້ານ ໄປຕະຫຼາດ ຕະຫຼາດ. ມີຕົ້ນໄມ້ຫຼາຍ. ອັນນີ້ແມ່ນ ສະຖາປັດ ສະຖາປັດເນາະ. ສະຖາປັດຕະຍະກຳສາດ. ເປັນຫຍັງຄືວ່າສາດ? ສາດຄືຄວາມຮູ້ ວິຊາ. ຕ້ອງລາວ ຕ້ອງແປລາວ. ຄະນະເສດຖະສາດ ພາສາສາດ ເສດຖະສາດ. ເດີ່ນ ມຊ ອັນນີ້ຈະເປັນເດີ່ນພະຍາບານ. ຊິອ້ອມນຳພຸ້ນເອົາຫວາ? ຂີ້ຄ້ານອ້ອມ ອຽວແມ່ນບໍ່? ງານລ້ຽວ ທາງ ໂອ້ ກໍຕ້ອງເຮັດທາງນີ້ ເຮົາວ່ານີ້. ກຳລັງແປງທາງໃໝ່. ອັນນີ້ເດີ່ນຫຍັງ? ເດີ່ນຂີ້ຝຸ່ນ. ເຊົາແລ້ວ ຫ້າງແລ້ວ. ເດີ່ນບຸນ. ບໍ່ແມ່ນ ບໍ່ແມ່ນ ເດີ່ນບຸນ ເດີ່ນບຸນ. ໄປກິນ ພາຫຼານມາຮຽນຂັບລົດຢູ່ນີ້ແຫຼະ. ເອີ ຕົວນີ້ວ່າ ເອີ ບ່ອນຮຽນຂັບລົດນີ້ແຫຼະ. ມັນເປັນບ່ອນຈອດລົດຫັ້ນແຫຼະ. ກໍຕ້ອງເຮັດໃຫ້ຮຽນຂັບລົດ ກໍຕ້ອງຮຽນມາກ ຍ້າຍເອງ. ຕະຫຼາດຢູ່ໃສວະ? ລຸ່ມນີ້ຫວາ? ຢູ່ເທິງຕິບໍ່ເນາະ? ຕະຫຼາດຢູ່ນີ້ກໍໄດ້ ໄປນີ້. ເອີ ແລ້ວແຕ່ ເດີນພຸ້ນ ເດີນພຸ້ນ ເດີນພຸ້ນ. ແຫ່ງຊາດຫວາ? ກໍຕ້ອງ ເອີ ຕິດຕັ້ງ ສະຫະພັນຕິດຕັ້ງ ນີ້ຕິດຕັ້ງ. ແຕ່ກີ້ຊ່ຳຊີເກມພາກັນມາຍາມຢູ່ນີ້ລະ. ອໍ ເຈົ້າກໍມາ 11 12 ໂມງກາງຄືນ. ເອີ ຍິງບັກໂຄດເຂົ້າເດ້ ຢູ່ອະນຸກຳມະການນະ ອອກບັດ. ມາກ ເປັນມາກ SS ແຖວນີ້ກໍຈະມີຮ້ານຫຼາຍ ຂາຍເຄື່ອງໃຫ້ນັກຮຽນ ເປັນຮ້ານເສື້ອຜ້າ ສະປອດ ສະປອດເວີ ສະປອດເວີ. ອັນນັ້ນຈະເປັນຕະຫຼາດ ຕົວນີ້ຈະເປັນຕະຫຼາດເຂດຕົວໃໝ່ເນາະ ແລ້ວກໍຕົວໃໝ່ກຳລັງສ້າງ ຕົວນີ້ຊົ່ວຄາວ. ກໍຈະເປັນຕະຫຼາດເຂດລະ ມັນຈະເປັນຍາວໆ ຕະຫຼາດເຂດ. ນ້ອງເຂົາບໍ່ໃຫ້ຈອດ. ເອົ້າ ເຂົາໃຫ້ຈອດໃສ? ຮ່ອມບ່ອນເກົ່າເຮົາມີບໍ່? ເອີ ຈອດຢູ່ຮ່ອມເນາະ. ເອີ ຄົນເຂົາບໍ່ຝາກລົດລະເພິ່ນນະ. ແມ່ນ. ຈຸກປະທານເນຍ. ເອີ ສະຖານທີ່ດີໆເນາະ. ດີບໍ່? ສະໄລເຂົ້ານີ້ລະແລ້ວ ມີລົດຈົກເນາະ ແມ່ນວ່າເຮົາມີລົດຈົກນະ. ໃນໂຮງນີ້ ມາຈອດລົດຕົ້ນໄມ້ນີ້ເນາະ. ຈອດລົດຢູ່ລຸ່ມພຸ້ນເນາະ. ເອີ ນີ້ມັນຕັນພຸ້ນ. ແຕ່ກີ້ເຮົາມັກມາຊື້ເສື້ອຫຍັງແບບນີ້ ແບລັກໄວຫວາ? ແມ່ນ ແບລັກໄວ. ເປັນຕຶກໃໝ່ເດ້ ກໍຕ້ອງໃຫ້ຟັງໃນເຮົາບໍ່ຟັງ ເຮົາມາຈອດ. ສະບາຍດີທຸກຄົນ ວັນນີ້ຈະພາມາເລາະຕະຫຼາດເຂດເນາະ ໄປເບິ່ງເລີຍ ເປັນແນວໃດ. ຕະຫຼາດເຂດ 3 ກ້ອນ 5,000 ຫວາ? ຫຍັງ? ເລາະຕະຫຼາດ. ຫຍັງ ອ້ອມບ່ອນກໍມີຊິຫວາ? ຮ້ານຂາຍເຄື່ອງ. ເອີ ອ້ອມບ່ອນບໍ່ກ້າກິນ ຢ້ານຄັນປາກ. ອ້ອມບອດບໍ່ກ້າກິນ ຢ້ານຄັນປາກ. ແລ້ວວຽກເລື່ອງນັ້ນ. ເປັນຮ້ານຂາຍ ເບິດເທື່ອລະ 2,000 ກິນເບິດເທື່ອລະ 2,000. ຄືບົວນີ້ ຊື້ໃສ່ຕົວນີ້ ຊື້ເຄື່ອງສຳອາງໜ້ອຍໜຶ່ງ ລິບ ທີ່ເຮົາເຫັນລິບລະ ຈະຊິຊື້ອີ່ຫຍັງ? ການເຢ ອຸ້ຍ ມັນຕົວເກົ່າໆ ອັນນີ້ມັນກໍໝົດກຳນົດລະ ແມ່ນບໍ່? ເອີເນາະ. ອັນນີ້ກ່ອງເທົ່າໃດເອື້ອຍ? ອັນນີ້ມັນເປັນກັບ ຂາຍໝູ ໝູງາມຫຼາຍໆ. ຕົວນີ້ກໍຈະເປັນໂຊນເຄື່ອງສຳອາງ. ນີ້ ມິກກີ້ເມົານະ. ຄືງາມເລີຍນີ້. ເຂົາໄປຫາເຂົາເຈົ້າຄືລະ ເຂົາເຈົ້າເຮັດໃຫ້ລະ. ຖາມໄດ້ເດີ. ເລືອກນ້ຳປາ ນີ້ ອະລ່ອຍທີ່ສຸດ. ເຂົາບອກຊື້ແກ້ວນ້ອຍມາແກ້ວໜຶ່ງ ຂໍເດີເພິ່ນ. ນ້ອຍ. ຫຼາຍຢູ່ເດ້ເນາະ ເສື້ອຜູ້ຊາຍນີ້. ແມ່ນ 39 ເຮົາຊື້ນຳອັນນີ້ນະ. ອອກເລີຍບໍ່? ມື້ແລງໂຕຊິໄປນຳບໍ່? ໄປໃສ? ໄປການບ້ານໂຮງຮຽນ. ບອກບໍ່? ໄປເບິ່ງ ໄປເວົ້າເລື່ອງອັນນັ້ນເດ້ ເລື່ອງທີ່ວ່າ ອັນ ຖົມດິນອີ່ຫຍັງນີ້ແຫຼະ ກັບໂຮງງານປັບປຸງນະ. ເອົາຫວາ ມັນຂີ້ຝຸ່ນຫວາ? ຮ້ານເນາະ ຮ້ານຕ່າງໆ ເຮົາກໍຊິມາຊື້ເປັນຈຳນວນ ເຮົາກໍຊິກັບ. ບໍ່ໄດ້ເລາະຫຼາຍ ຊົ່ວໂມງໜ້ອຍ. ອັນນີ້ຈະເປັນຕຶກໃໝ່ ກຳລັງສ້າງ. ເພິ່ນບໍ່ໃຫ້ເຂົາເຈົ້າຈອດ ເຂົາເຈົ້າຈອດຢູ່ນີ້ ກຳລັງເຮັດ ຕະຫຼາດເຂດ. ຂ້ອຍຮຽນມັດທະຍົມຄືວ່າຈະເປັນ ຖ້າເກັ່ງເລກນີ້ໄປໄດ້ສູງ ຖ້າເກັ່ງເລກ ເກັ່ງຝຣັ່ງ ພາສາຝຣັ່ງ ບໍ່ກ່ຽວຕິ. ໄປເປັນໄດ້ສູງ ເຄມີ. ອັນນີ້ຈະເປັນຫຼັງ ມຊ. ເຮົາຊິກັບແລ້ວ ຫຼັງຈາກເລາະໜ້ອຍໜຶ່ງ ເລາະຕະຫຼາດໜ້ອຍໜຶ່ງ ເຮົາກໍຊິກັບແລ້ວເນາະ. ອັນນີ້ລະຫວ່າງທາງກັບ ອັນນີ້ຈະເປັນສູນອາຫານ ມຊ ເນາະ ເບື້ອງຊ້າຍມື. ດີແທ້ເດ້ແອ. ມັນທາງແຄບ ແຄບ ຄັນຄົນເປັນລົດໃໝ່ແລ້ວຕາຍໂລດ ບໍ່ຮູ້ຊິຫຼີກ. ແມ່ນ ນັ້ນໆ ສະລະບືນມາຫຍັງລະບາດນີ້ນະ. ແຖວນີ້ສັນຈອນຈະແອອັດແຖວນີ້ ກັບຕອນເຂົາເຈົ້າເຂົ້າອັນໂຮງຮຽນຫັ້ນນະ ແຖວນີ້ນະເຕັມ ຍາມແຕ່ເຂົ້າຫັ້ນນະ. ລົດນີ້ແຫຼະເນາະ. ແມ່ນ. ຫຼາຍແທ້ລາວວ່າ ແຕ່ຈຸດ ຈົນບໍ່ຈື່ວ່າລົດຈັກຕົວເອງຈອດຢູ່ໃສ. ແມ່ນແລ້ວ ເລີກມາແລ້ວຈະຊອກບໍ່ເຫັນເລີຍ. ແຕ່ກີ້ແມ່ນຄັນລະ 500 ກີບ. ບໍ່ແທ້ ຕອນເຈົ້າຮຽນຫວາ? ເຮົາຮຽນ 2000 ລະໃດ໋. ຮຽນ ອ້າຍມາຮຽນຫັ້ນ 500 ແລ້ວກະຂຶ້ນມາ 1000 ແລ້ວກະ 1500 ເດ້. ມີ 1500 ອີກ? 2000. ແຕ່ກີ້ມາຝຶກອົບຮົມຢູ່ອັນນີ້ແຫຼະ ມາຮຽນໃນ ມາຝຶກອົບຮົມຢູ່ອັນສີເກດແຫຼະ ຈົນ 6 ໂມງ ລົດຫັ້ນ ອັນພວກຝາກລົດຫັ້ນ ມັນ ເຂົາມີກະແຈຜີ ແລ້ວເຂົາຈົນເອົາເມືອໄປຈອດຢູ່ເຮືອນ. ເອົ້າ ວ່າລົດກູ ລົດກູເສຍຊັ້ນ ຈົນຕົກໃຈວ່າລົດກູນີ້ ເອົາເມືອເຮືອນແລ້ວ ດຽວເອົາມາໃຫ້ເມືອ. ນີ້ນະ ສະຖາບັນຂົງຈື້ນີ້ນະ ໃຫຍ່ງາມ. ໃຫຍ່ໆ. ອຸ້ຍ ເຈົ້າເຫັນບໍ່ ອອກຂ່າວຕົວເພື່ອນກະຕອນ ກະເຈົ້າມາເອົາສະໝັກຫັ້ນນະ. ອັນພວກລົດໄຟຫັ້ນຕະ. ບໍ່ແມ່ນ ສະໝັກຮຽນນີ້ນະ. ໃຊ່ບໍ່? ຄົນລຽນຄິວມັນຫຼາຍໄດ໋.